ຢາກດູຄລິບຍາວໆ ແບບໄມ່ມີໂຄສະນາຂັ້ນໃຫ້ເສຍອາລົມ, ແອດຂໍແນະນຳ YouTube Premium ໄມ່ມີໂຄສະນາກວນໃຈ, ເລ່ນວິດີໂອເປັນພື້ນຫຼັງໄດ້ ຫຼື ປິດໜ້າຈໍກໍຍັງຟັງໄດ້ຕໍ່. ມາພ້ອມກັບ YouTube Music ຟັງເພງໄມ່ສະດຸດ, ສະຫຼັບແອັບກໍຍັງເລ່ນໄດ້. ສະໝັກງ່າຍໆ ແຖມຄຸ້ມສອງຕໍ່ແບບນີ້, ເລີ່ມຕົ້ນແຄ່ເດືອນລະຫຼັກສິບເອງ. ສົນໃຈຕິດຕໍ່ສອບຖາມລາຍລະອຽດໄດ້ທີ່ @DoggyPM ບອກແອດມິນວ່າມາຈາກຊ່ອງນີ້ ແລ້ວກໍລໍຮັບບໍລິການໄດ້ເລີຍ. ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງ Lao Girl Official ຫຼືວ່າຊ່ອງຂອງພັດສາວລາວຄົນຄຳມ່ວນນັ້ນເອງ. ທັກທາຍສະບາຍດີ ແລະ ສະຫວັດດີເນາະພີ່ນ້ອງ. ສຳລັບໃນມື້ນີ້ ພັດກໍມີເລື່ອງລາວດີໆ ຈາກທາງປະເທດໄທ ມານຳສະເໜີໃຫ້ພໍ່ແມ່ພີ່ນ້ອງທຸກຄົນໄດ້ເບິ່ງໄດ້ຊົມ ແລະ ກໍໄດ້ຟັງໄປນຳກັນ. ນັ້ນກໍຄືເລື່ອງລາວກ່ຽວກັບການຈັດການແຂ່ງຂັນວອນເລບອນຍິງຊິງແຊມໂລກ 2025 ທີ່ໄທເປັນເຈົ້າພາບນັ້ນເອງເນາະ. ເຊິ່ງນີ້ກໍຖືໄດ້ວ່າໄທຮັບບົດເປັນເຈົ້າພາບຈັດການແຂ່ງຂັນຄັ້ງແລກໃນປະຫວັດຕິສາດຂອງປະເທດໄທເລີຍກໍວ່າໄດ້. ໂດຍນັບຕັ້ງແຕ່ວັນແລກຂອງການແຂ່ງຂັນ ນັ້ນກໍຄືວັນທີ 22 ສິງຫາຄົມທີ່ຜ່ານມາ, ເຊິ່ງກໍຕ້ອງບອກເລີຍເນາະວ່າ ພາບທີ່ປາກົດອອກມາຕໍ່ສາຍຕາຊາວໂລກນັ້ນ ແມ່ນສາມາດຕອກຢ້ຳການເປັນປະເທດທີ່ມີສັກກະຍະພາບໃນການຈັດການແຂ່ງຂັນກິລາໄດ້ດີ ບໍ່ແພ້ປະເທດໃດໃນໂລກເລີຍກໍວ່າໄດ້ທ່ານຜູ້ຊົມ. ບໍ່ວ່າຊິເປັນໃນສ່ວນຂອງການຈັດເວທີທີ່ສຸດຈະຍິ່ງໃຫຍ່ອະລັງການທັງສີ່ເວທີ ຈົນນານາຊາດເຫັນແລ້ວນຶກວ່າໂອລິມປິກ ຫຼື ໃຫຍ່ກວ່າໂອລິມປິກດ້ວຍຊ້ຳ, ເພາະທັງແສງ, ສີ, ສຽງ, ກອງເຊຍ ແລະ ເງິນລາງວັນ, ອົງປະກອບຕ່າງໆ ກໍຖືໄດ້ວ່າລົງຕົວສຸດໆ. ແຖມການຮັບເປັນເຈົ້າພາບຈັດການແຂ່ງຂັນໃນຄັ້ງນີ້, ໄທຍັງເປັນຊາດແລກຂອງໂລກເລີຍກໍວ່າໄດ້ພີ່ນ້ອງ ທີ່ສາມາດລ້າງຄຳສາບການຈັດມະຫະກຳກິລາລະດັບໂລກແລ້ວຂາດທຶນ ຈາກ VNL ສູ່ວອນເລບອນຍິງຊິງແຊມໂລກ, ເພາະ ນະຕອນນີ້ປະເທດໄທກໍຄືສາມາດໂກຍລາຍໄດ້ເຂົ້າປະເທດ ທັງທີ່ຈັດງານຜ່ານມາແຄ່ເຄິ່ງທາງແລ້ວເຖິງ 8,435 ລ້ານບາດທ່ານຜູ້ຊົມ, ຈາກຕົ້ນທຶນການຈັດງານກໍຄືຈະຢູ່ທີ່ 1,124 ລ້ານບາດ, ເຊິ່ງລາຍໄດ້ຈຳນວນດັ່ງກ່າວນີ້ກໍຄືໄດ້ມາຈາກທັງການທ່ອງທ່ຽວ, ການຈ້າງງານ, ຈາກການເກັບພາສີການໃຊ້ຈ່າຍທັງທາງຕົງ ແລະ ທາງອ້ອມ, ແຖມຍັງມີການເບິ່ງອອນລາຍການແຂ່ງຂັນໃນຄັ້ງນີ້ທົ່ວໂລກເຖິງ 1,300 ລ້ານຄົນເນາະ, ເຊິ່ງກໍຖືໄດ້ວ່າເປັນຈຳນວນມະຫາສານຢູ່ພໍສົມຄວນ. ໂດຍໃນສ່ວນຂອງການຈັດງານແຂ່ງຂັນມະຫະກຳກິລາລະດັບໂລກຫຼາຍປະເທດ ກໍຄືຈະມັກປະສົບກັບບັນຫາການຈັດງານທີ່ຕ້ອງໃຊ້ຕົ້ນທຶນ, ຄ່າໃຊ້ຈ່າຍຄ່ອນຂ້າງທີ່ຈະສູງເນາະ, ແຕ່ກັບໃຫ້ຜົນຕອບແທນຄືນມາຄ່ອນຂ້າງຕ່ຳ ຫຼື ມັກຈະປະສົບກັບບັນຫາການຂາດທຶນຢູ່ບ່ອຍຄັ້ງ, ເຮັດໃຫ້ຫຼາຍໆປະເທດເນາະ ບໍ່ຄ່ອຍມີປະເທດໃດທີ່ຢາກຈະສະເໜີຕົວເປັນເຈົ້າພາບ ຫາກບໍ່ມີຄວາມພ້ອມທາງດ້ານການເງິນ ຫຼື ງົບປະມານໃນການຈັດ. ເຊັ່ນດຽວກັນກັບການຈັດການແຂ່ງຂັນວອນເລບອນຍິງຊິງແຊມໂລກໃນຄັ້ງນີ້ເນາະທ່ານຜູ້ຊົມ, ທີ່ເພິ່ນຈັດຂຶ້ນລະຫວ່າງວັນທີ 22 ສິງຫາ ເຖິງວັນທີ 7 ກັນຍາ ປີ 2568 ໃນສີ່ຈັງຫວັດຫຼັກຂອງທາງປະເທດໄທເນາະ, ອັນໄດ້ແກ່ ກຸງເທບມະຫານະຄອນ, ພູເກັດ, ຊຽງໃໝ່ ແລະ ນະຄອນລາຊະສີມາ. ເຊິ່ງນີ້ກໍນັບວ່າເປັນໂອລິມປິກແຫ່ງໂລກວອນເລບອນ, ເພາະວ່າມີທີມຈາກທົ່ວໂລກມາຮ່ວມການແຂ່ງຂັນເຖິງ 32 ຊາດກັນເລີຍ ແລະ ເປັນຈຳນວນທີ່ມາກທີ່ສຸດໃນປະຫວັດຕິສາດ, ພ້ອມທັງຍັງມີທີມສະຕາຟໂຄ້ດ ແລະ ຜູ້ຕິດຕາມອີກນັບພັນກວ່າຊີວິດທີ່ເດີນທາງມາຍັງປະເທດໄທ. ເຊິ່ງຫຼາຍໆຝ່າຍເນາະ ເພິ່ນກໍມີຄວາມກັງວົນວ່າ ໃນການເປັນເຈົ້າພາບຄັ້ງແລກຂອງໄທນີ້ ອາດຈະບໍ່ປະສົບຄວາມສຳເລັດມາກພໍເທົ່າໃດ. ນັ້ນກໍເນື່ອງມາຈາກກະແສວອນເລບອນຍິງທີມຊາດໄທໃນຊ່ວງທີ່ຜ່ານມາເນາະ ກໍຄືບໍ່ສາມາດທຳຜົນງານໄດ້ເປັນທີ່ໜ້າພໍໃຈຈາກຜົນການແຂ່ງຂັນໃນສຶກວອນເລບອນເນຊັນລີກ ທີ່ຊະນະພຽງແຄ່ແມັດດຽວເນາະ, ທີ່ເຫຼືອກໍຄືແພ້ລວດເລີຍ, ຕ້ອງດີ້ນລົນໜີຕົກຊັ້ນເນາະ, ຊຶ່ງທຳໃຫ້ເກີດສຽງວິພາກວິຈານຕໍ່ຟອມການເລ່ນ ແລະ ກະແສຄວາມນິຍົມເປັນຢ່າງຍິ່ງ. ແຕ່ລ່າສຸດຄວາມກັງວົນເລື່ອງກະແສວອນເລບອນໃນໄທ ກໍຄືບໍ່ສົ່ງຜົນກະທົບໃດໆຕໍ່ບັນຍາກາດຂອງສຶກຊິງແຊມໂລກໃນຄັ້ງນີ້ເນາະທ່ານຜູ້ຊົມ. ເພາະລ່າສຸດເນາະ ທາງດ້ານກະຊວງການທ່ອງທ່ຽວ ແລະ ກິລາຂອງທາງປະເທດໄທ ເພິ່ນກໍໄດ້ອອກມາເປີດເຜີຍວ່າ ການເປັນເຈົ້າພາບໃນຄັ້ງນີ້ນັ້ນ ແມ່ນສາມາດສ້າງມູນລະຄ່າທາງເສດຖະກິດໝູນວຽນໃນປະເທດ ລວມແລ້ວກວ່າ 8,435 ລ້ານບາດ. ຄອບຄຸມຫຼາກຫຼາຍມິຕິກັນເລີຍເນາະ, ທັງລາຍໄດ້ຈາກການທ່ອງທ່ຽວ, ການຈ້າງງານ ແລະ ລາຍໄດ້ພາສີຈາກການໃຊ້ຈ່າຍທັງທາງຕົງ ແລະ ທາງອ້ອມ. ໂດຍມູນລະຄ່າທາງເສດຖະກິດດັ່ງກ່າວນີ້ກໍຄືສາມາດແບ່ງອອກເປັນສາມສ່ວນຫຼັກ ອັນໄດ້ແກ່ ມູນລະຄ່າດ້ານການປະຊາສຳພັນເນາະ ກໍຄືຈະຢູ່ທີ່ປະມານ 5,596 ລ້ານບາດ ຈາກຜູ້ຊົມຖ່າຍທອດສົດ ແລະ ຜູ້ຊົມຍ້ອນຫຼັງຜ່ານໂຊຊຽວມີເດຍ ຊຶ່ງຄາດວ່າຈະມີມາກກວ່າ 1,300 ລ້ານຄົນກັນເລີຍ ແລະ ຈຳນວນຜູ້ເຂົ້າເຖິງສື່ປະຊາສຳພັນລວມສູງເຖິງ 9,906 ລ້ານຄັ້ງ ທ່ານຜູ້ຊົມ. ແລະ ຕໍ່ມາກໍຄືຈະເປັນມູນລະຄ່າການເດີນທາງຂອງນັກທ່ອງທ່ຽວເນາະ ທັງຊາວໄທ ແລະ ຊາວຕ່າງຊາດ ເຊິ່ງສາມາດສ້າງລາຍໄດ້ມາກກວ່າ 768 ລ້ານບາດ. ແລະ ຕໍ່ມາມູນລະຄ່າທາງເສດຖະກິດໂດຍລວມເນາະ ກໍຄືຈາກກິດຈະກຳໃນພື້ນທີ່ ແລະ ການໃຊ້ຈ່າຍຕ່າງໆ ຄາດວ່າຈະຢູ່ທີ່ປະມານ 2,070 ລ້ານບາດ. ໂດຍການທີ່ທາງປະເທດໄທເປັນເຈົ້າພາບຈັດການແຂ່ງຂັນໃນຄັ້ງນີ້ ກໍບໍ່ແມ່ນແຄ່ເລື່ອງກິລາເນາະ, ແຕ່ນີ້ຄືເວທີທີ່ສະແດງໃຫ້ເຫັນເຖິງພະລັງຂອງມິດຕະພາບ ແລະ ການຮ່ວມມືລະຫວ່າງປະເທດ ແລະ ສັກກະຍະພາບຂອງອຸດສາຫະກຳການທ່ອງທ່ຽວໄທໃນເວທີໂລກຢ່າງແທ້ຈິງ ທ່ານຜູ້ຊົມ. ແລະ ນອກຈາກນີ້ ສິ່ງທີ່ປະເທດໄທມີ ແລະ ແຕກຕ່າງຈາກທຸກຊາດ ນັ້ນກໍຄືກອງເຊຍຄົນໄທເນາະ, ເຊິ່ງເຮົາກໍສາມາດເວົ້າໄດ້ເລີຍເນາະວ່າ ຈາກການຕິດຕາມເບິ່ງການແຂ່ງຂັນວອນເລບອນຍິງຊິງແຊມໂລກມາຫຼາຍຄັ້ງ, ບໍ່ມີຄັ້ງໃດເລີຍທີ່ສະໜາມຄົນຈະເຕັມແໜ້ນ ທັງສະໜາມຫຼັກ ແລະ ສະໜາມຮອງເທົ່າທີ່ປະເທດໄທເປັນເຈົ້າພາບ. ນັ້ນກໍເປັນເພາະວ່າສະໜາມທີ່ໄທເນາະ ຕໍ່ໃຫ້ບໍ່ມີທີມຊາດໄທລົງແຂ່ງຂັນ ກໍຍັງມີຄົນໄທນີ້ຊື້ບັດເຂົ້າໄປເບິ່ງຈົນເກືອບເຕັມຄວາມຈຸເນາະພີ່ນ້ອງ. ນັ້ນກໍເປັນເພາະວ່າກອງເຊຍຄົນໄທນີ້ເພິ່ນເປັນແຟນຄລັບນັກກິລາ ແລະ ທີມຊາດປະເທດອື່ນໆເນາະ ຢ່າງເຊັ່ນ ບຣາຊິລ, ອີຕາລີ, ຕຸລະກີ, ເຊີເບຍ, ຍີ່ປຸ່ນ, ສະຫະລັດອາເມລິກາ ແລະ ອື່ນໆນັ້ນເອງ. ສ່ວນພາບບັນຍາກາດການເຊຍໃນສະໜາມບໍ່ຕ້ອງບັນຍາຍເລີຍເນາະ ເພາະເຫັນໆກັນຢູ່ວ່າເຊຍກັນສຸດຕົວ ຊະນິດທີ່ວ່າບໍ່ມີຍຸບບໍ່ມີພັກ ແຕ່ມີມາລະຍາດ ແລະ ຮູ້ຈັກໃຫ້ກຽດທຸກທີມທີ່ມາແຂ່ງຂັນເນາະ ຈົນຖືກຍົກໃຫ້ເປັນກອງເຊຍທີ່ດີທີ່ສຸດໃນໂລກວອນເລບອນໄປແລ້ວນະຕອນນີ້. ອີກທັງທີມລະດັບໂລກກໍມີກອງເຊຍໄທເປັນແຟນຄລັບຫຼາຍເນາະທ່ານຜູ້ຊົມ. ຍິ່ງຕອນກ່ອນ ແລະ ຫຼັງການແຂ່ງ ກໍຄືຈະມີແຟນວອນເລບອນຊາວໄທນີ້ໄປລໍຖ້າຮັບສົ່ງນັກກິລາທີ່ຕົງແຟນໂຊນເນາະ, ໂດຍນັກວອນເລບອນແທບຈະເປັນສິນລະປິນດັງຄົນໜຶ່ງເລີຍກໍວ່າໄດ້ ເພາະມີແຟນຄລັບຫຼາຍຍິ່ງກວ່າຫຼິ້ນໃນປະເທດຕົວເອງເສຍອີກ. ດຽວໃນທ້າຍຂອງຄລິບນີ້ ແອດມິນກໍໄດ້ເກັບພາບບັນຍາກາດກອງເຊຍໄທມາໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳກັນ. ຕ້ອງບອກເລີຍເນາະວ່າກອງເຊຍໄທນີ້ບໍ່ແພ້ຊາດໃດໃນໂລກອີ່ຫຼີ. ດຽວເຮົາໄປເບິ່ງພາບນຳກັນເລີຍທ່ານຜູ້ຊົມ. ເປັນຈັ່ງໃດກັນແດ່ພີ່ນ້ອງ ຫຼັງຈາກທີ່ໄດ້ເບິ່ງພາບບັນຍາກາດກອງເຊຍຊາວໄທຈົບໄປ, ເຊິ່ງຕ້ອງບອກເລີຍເນາະວ່າໜ້າຮັກຫຼາຍສົມແລ້ວທີ່ແບບວ່າຕ່າງຊາດເພິ່ນຍົກໃຫ້ກອງເຊຍຊາວໄທນີ້ເປັນກອງເຊຍທີ່ດີທີ່ສຸດໃນໂລກ. ສຳລັບໃນຄລິບນີ້ກໍຊິຂໍຈົບໄວ້ພຽງເທົ່ານີ້ລະເນາະ. ຖ້າເກີດວ່າໃນຄລິບມີຂໍ້ມູນເນື້ອຫາ ມີຄຳເວົ້າຄຳຈາ ຫຼືວ່າມີຄຳໃດທີ່ພັດໄດ້ເວົ້າຜິດພາດໄປ ຕ້ອງກາບຂໍອະໄພທຸກທ່ານໄວ້ ນະ ທີ່ນີ້ນຳເນາະ. ໃນມື້ໜ້າພັດເຮັດຄລິບຫຍັງໃຫ້ເບິ່ງ ກໍຢ່າລືມຖ້າຕິດຕາມດ້ວຍການ ກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ພັດເຮັດຄລິບຕໍ່ໆໄປນຳ. ສຳລັບໃນຄລິບນີ້ ກ່ອນຈາກກັນໄປກໍຄືເກົ່າເນາະ ມີແຕ່ພັດຊິຂໍອວຍພອນໃຫ້ພໍ່ແມ່ພີ່ນ້ອງທຸກທ່ານ ຈົ່ງມີສຸຂະພາບແຂງແຮງ ປາສະຈາກໂລກໄພໄຂ້ເຈັບນານາປະການ ເຮັງໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເດີ້. ໃນມື້ນີ້ຕ້ອງຂໍຕົວລາໄປກ່ອນ ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີຄ່ະ.